ກ່ອນອື່ນເຈ້ນ້ອມຕ້ອງຕາງໜ້າຄອບຄົວຜູ້ປະສົບໄພສອງຄົນຫັ້ນ ແລະ ຂອບໃຈ FC ທຸກຄົນ. ສາທຸ ຂອບໃຈ FC ທຸກຄົນທີ່ຊັບພອດ ແລະ ເຈ້ນ້ອມ ສະພານບຸນໃນຄັ້ງນີ້ ຖືວ່າຈະຮອດມືຜູ້ທີ່ປະສົບໄພຢ່າງແນ່ນອນ. ລວມເງິນທັງໝົດເປັນ 288 ລ້ານກີບ. ແມ່ນ ຢ້ຳອີກທີກໍຄື ຄັນຂ້ອຍໄປຮອດວຽງແລ້ວ ຂ້ອຍຊິເອົາສະລິບການໂອນ ຖອດສະລິບນີ້ໃຫ້ມຶງເບິ່ງ. ແມ່ນ ຂ້ອຍບໍ່ຍອມເດ້. ນັ້ນລະ ຈັ່ງໃດກະຢ່າ ຕ້ອງຂອບໃຈອ້າຍໆເອື້ອຍໆເພິ່ນທີ່ໝັ້ນໃຈ ແລະ ໃຫ້ເຈ້ນ້ອມເປັນສະພານບຸນໃນຄັ້ງນີ້. ຂໍໃຫ້ບຸນທັງໝົດທັງມວນທີ່ທຸກຄົນໄດ້ສົມທົບ ແລະ ມອບໃຫ້ເຈ້ນ້ອມ ໃຫ້ໄປມອບໃຫ້ກູ້ໄພນີ້ ຂໍໃຫ້ບຸນກຸສົນນີ້ກັບຄືນໄປສູ່ເຈົ້າ ໃຫ້ມັນທົ່ວມັນເຖິງ. ພຽງສ່ວນບັກອັນນັ້ນນະ ມັນຊິເຮັດຫຍັງກໍເໝືອນເລື່ອງມັນ. ສາທຸ ແລະ ເຮົາຍັງໄດ້ຊື້ເຄື່ອງອີກໄດ໋ ຍັງຕ້ອງໄດ້ໃຫ້ເບິ່ງ ຈັກໜ້ອຍມັນຊິວ່າຂ້ອຍບໍ່ໄດ້ຊື້ເຄື່ອງ. ນີ້ຕ້ອງໄດ້ໃຫ້ເບິ່ງ ຢູ່ຫຼັງລົດຈ້າ ນີ້ ຢູ່ຫຼັງລົດ ແລະ ຍັງມີເຂົ້າເປືອກ 20 ເປົາຢູ່ພຸ້ນ. ດຽວຂ້ອຍຫາກຊິໄປອັບເດດໃຫ້ເບິ່ງ. ອັນນີ້ມີແຕ່ຊື້ຂອງຈຳເປັນໃຫ້ລາວເດີ ເປັນແບບແພມເພີດ ເປັນນົມທີ່ລາວຢາກໄດ້ຫັ້ນນະ. ແຕ່ສ່ວນວ່າສັງກະສອກ ສັງກະສີ ຫຼືວ່າກະເບື້ອງ ທີ່ລາວວ່າລາວຢາກໄດ້ ຂ້ອຍວ່າຊິມອບເງິນສົດລະໃຫ້ລາວໄປຊື້ເອງ. ແມ່ນ ຄັນຂ້ອຍມອບປຶບນີ້ ຈັກໜ້ອຍກະຊິໄປຂຸດໄປແຄະໄປເຄາະໄປເຄະນະ. ບໍ່ເປັນຫຍັງ ມື້ນີ້ຂ້ອຍອາລົມດີສຸດ ເພາະວ່າມັນບໍ່ໄດ້ມີຍັກມີມານມາກວນຂ້ອຍແຫຼະ. ແມ່ນ ເງິນໂຕນີ້ແມ່ນຈະຮອດລາວຢ່າງແນ່ນອນເດີ. ກ່ອນອື່ນໝົດກໍຕ້ອງຂອບໃຈ FC ທຸກຄົນເດີ. ອັນນີ້ຈະເປັນເງິນບໍລິຈາກທີ່ເຈ້ນ້ອມເປີດ 30 ພັນ. ຂອບໃຈທາງເອື້ອຍໆອ້າຍເພິ່ນກຳລັງຮັບຊົມເບິ່ງ. ຂອບໃຈຫຼາຍໆເດີທີ່ມາຊ່ວຍເຫຼືອພວກເຮົາທຸກຍາກ. ແມ່ນ ຂ້ອຍນະເຫັນຄົນອື່ນໃຫ້ບໍ່ໄດ້ ຂ້ອຍກໍຢາກໃຫ້. ຈັ່ງໃດລາວກໍຊິອອກມາຢ່າງປອດໄພ ສູ້ໆເດີ. ແລະ ເຄື່ອງອັນນີ້ແມ່ນມອບໃຫ້ສອງຄົນເລີຍ. ມານ້ອງມາ. ຂອບໃຈເດີ. ແມ່ນ. ບໍ່ ບໍ່ເປັນຫຍັງ ບໍ່ຕ້ອງໃຫ້ ບໍ່ຕ້ອງໃຫ້. ແລ້ວກະເຂົ້າແມ່ນແບ່ງກັນຄົນລະ 10 ເປົາ ແລ້ວກະໂຕອັນນັ້ນເປັນເຂົ້າສານເດີ. ໂດຍ ຂອບໃຈຫຼາຍໆທີ່ມາຊ່ວຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ຂ້ອຍຢາກໃຫ້ເຈົ້າ. ບໍ່ເປັນຫຍັງນ້ອງນົງ. ເອົ້າ. ສາທຸ ສາທຸ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອກາດນີ້ກະຂໍອະນຸຍາດທາງຜູ້ໃຫຍ່ ອັນນີ້ແມ່ນຈະເປັນເງິນເຈ້ນ້ອມມາມອບ ທີ່ເປັນເງິນບໍລິຈາກຫັ້ນ ເປີດບໍລິຈາກ 30 ພັນກີບຫັ້ນ ເຈ້ນ້ອມໄດ້ມາມອບເຄື່ອງ ແລະ ເປັນເຂົ້າສານ. ກໍມອບໃຫ້ທັງສອງຄອບຄົວຫັ້ນ ໃຫ້ຈົ່ງຕັ້ງຈິດຕັ້ງໃຈເນາະ ລໍຄອຍລໍຖ້າຈົນກວ່າໃຫ້ທັງສອງຄອບຄົວ ອ້າຍນ້ອງເພິ່ນທີ່ຕິດຄ້າງຢູ່ໃນຫັ້ນເນາະ ຖືວ່າທີ່ໄດ້ເກັບເງິນທຸກບາດທຸກກີບທີ່ໄດ້ມາມອບໃຫ້ເນາະ ມີຄວາມຈິງໃຈກັບສັງຄົມແທ້ໆ ໄດ້ມາມອບໃຫ້ແທ້ໆເນາະ ມີຄວາມຈິງໃຈແທ້ໆ ເພາະວ່າເຮັດກັບສັງຄົມ ສື່ສັງຄົມອອນລາຍເນາະ. ຈັ່ງຊັ້ນ ມື້ນີ້ໃນນາມຂ້າພະເຈົ້າມີຄວາມຮູ້ສຶກ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະພັກອົງການປົກຄອງເມືອງ ພ້ອມດ້ວຍພະນັກງານທີ່ກ່ຽວຂ້ອງ. ຈັ່ງຊັ້ນ ກ່ອນອື່ນກໍຂໍຮຽນທາງທ່ານທີມງານເນາະ ໃຈເຖິງໃຈ ແລ້ວກໍທ່ານນາງເຈ້ນ້ອມ ພ້ອມດ້ວຍບັນດາທຸກພາກສ່ວນ ໄດ້ຮຽນທາງປະທານຕາແສງ ເລຂາພັກບ້ານເນາະ ທັງຄອບຄົວ ທັງສອງຄອບຄົວທີ່ຕິດຢູ່ໃນຖ້ຳນັ້ນ. ຈັ່ງຊັ້ນ ໂດຍລວມເນາະ ບົນພື້ນຖານ ຂ້າພະເຈົ້າກໍຂໍສະແດງຄວາມຮູ້ບຸນຄຸນອັນລົ້ນເຫຼືອ ສະເພາະເປັນເງິນຄຳດຳແກ້ວເນາະ ນອກຈາກນັ້ນກໍມີເປັນເຂົ້າເປັນນ້ຳ ເຄື່ອງອຸປະໂພກບໍລິໂພກ ທີ່ໄດ້ມາອຸ້ມຊູຊ່ວຍເຫຼືອໃຫ້ຢູ່ໃນຄອບຄົວທີ່ຕິດຢູ່ໃນຖ້ຳໃນສອງຄອບຄົວນີ້. ຈາກນັ້ນກໍຂໍໃຫ້ບັນດາທ່ານມີສຸຂະພາບແຂງແຮງ ໄປທາງບົກກໍຂໍໃຫ້ໄດ້ຄຳເນາະ ໄປທາງນ້ຳກໍໃຫ້ໄດ້ເງິນບາດເນາະ ໄປທາງອາກາດກໍໃຫ້ໄດ້ເງິນໂດລາ ເພື່ອມາພັດທະນາ ເພື່ອມາຊຸກຍູ້ຊ່ວຍເຫຼືອເມືອງລ່ອງແຈ້ງພວກເຮົາເນາະ. ໂດຍລວມກໍເມືອງລ່ອງແຈ້ງພວກເຮົາກໍເປັນເມືອງທີ່ສ້າງຕັ້ງໃໝ່ເນາະ. ຈັ່ງຊັ້ນມາເບິ່ງໃນຊຸດນີ້ ກໍເປັນຊຸດທີ່ມີພາລະກິດອັນສູງສົ່ງເນາະ ທີ່ມີບັນດາປະຊາຊົນພວກເຮົາເນາະ ຢູ່ໃນເຈັດຄອບຄົວ ເນາະ ຖືວ່າດຽວນີ້ອອກມາຢູ່ໃນຊອງ ຖືວ່າຍັງຕິດກິດຢູ່ໃນສອງຄອບຄົວນີ້ ກໍຂໍໃຫ້ບຸນຄຸນ ອັນນ່າ ກຸສົນໝົດທຸກພາກສ່ວນ